ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ມາພົບກັນໃນຍາມເຊົ້າໆ ຊິພາພີ່ນ້ອງເຮົາໄປຢາມກັບດັກໜູເນາະ, ກັບດັກທີ່ເຮົາວາງໄວ້ໃນມື້ວານນີ້ ວ່າມັນຊິຖືກຫຼືບໍ່ເນາະ. ເຮົາໄປເບິ່ງນຳກັນເລີຍພີ່ນ້ອງ ໄປ. ແລະ ຕອນນີ້ເຮົາກໍມາຮອດເຄິ່ງທາງເນາະ, ເຮົາໃກ້ໆຊິຮອດບ່ອນເຮົາໃສ່ກັບດັກໜູເນາະພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກໍໄດ້ມາຮອດບ່ອນທີ່ເຮົາໃສ່ກັບດັກໜູເນາະພີ່ນ້ອງ, ເພາະວ່າບ່ອນເຮົາໃສ່ນັ້ນກໍເປັນຢູ່ໃນສວນສາລີເຂົ້າໂພດຂອງເຮົາເນາະ. ເຮົາປູກໄວ້ໄດ້ 4-5 ວັນແລ້ວ ເຮົາເຫັນມີໜູມີເອີຍມີຫຍັງມາກິນ ເຮົາກໍເລີຍເອົາກັບດັກມາວາງໃສ່ເນາະ ເພື່ອບໍ່ໃຫ້ໜູມັນມາກິນເມັດສາລີເຂົ້າໂພດທີ່ເຮົາປູກຫັ້ນເນາະ. ເອົາເປັນວ່າເຮົາໄປເບິ່ງນຳກັນເນາະ ວ່າມັນຊິຖືກຫຼືບໍ່ເນາະ, ໄປເບິ່ງນຳກັນເລີຍ ໄປ. ຕອນນີ້ເຮົາກໍຍ່າງມາຮອດບ່ອນເຮົາໃສ່ເນາະພີ່ນ້ອງ. ໂອ້ຍ ບໍ່ຖືກພີ່ນ້ອງ, ເອົາວາງໄວ້ນີ້ຄືເກົ່າແຫຼະພີ່ນ້ອງ, ເພາະວ່າມື້ໜ້າມັນມາເຫັນມາກິນເນາະ, ມັນກະຫວັງວ່າມັນຊິຖືກເນາະ ພາຍໃນມື້ໜ້ານະ. ອັນນີ້ກະບໍ່ຖືກຄືເກົ່າ. ເອົາພີ່ນ້ອງ ຫຼັງຈາກທີ່ເຮົາຢາມໄປສອງຫຼັງເນາະ ບໍ່ເຫັນຖືກອີ່ຫຍັງ, ເຮົາກໍມາເບິ່ງຫຼັງຕໍ່ໄປເນາະ ວ່າມັນຊິຖືກບໍ່ ຫຼືວ່າບໍ່ຖືກເນາະ, ເຮົາມາລຸ້ນເບິ່ງນຳກັນ ເພາະວ່າເຮົາໃສ່ຢູ່ລຸ່ມຫັ້ນ ມັນຂຸດເອົາເມັດສາລີທີ່ເຮົາປູກຫຼາຍໆ ພີ່ນ້ອງ, ແຕ່ວ່າບໍ່ເຫັນມັນມາຖືກກັບດັກຂອງເຮົາ. ເອົາພີ່ນ້ອງ ກັບດັກຂອງເຮົາຫາຍໄປ. ອໍ ນີ້ໆ ພີ່ນ້ອງ ມັນລາກເຂົ້າໄປຢູ່ໃນພີ້ນະພີ່ນ້ອງ, ໂຕໜູນີ້ນະ. ນີ້ ໂຕໜູທີ່ມັນມັກມາຂຸດ ມາເຄ່ຍ ມາກິນເມັດສາລີເຂົ້າໂພດທີ່ເຮົາປູກນະພີ່ນ້ອງ. ດຽວເຮົາຊິເອົາໜູນີ້ອອກເນາະ ແລ້ວເຮົາກະຊິວາງກັບດັກຂອງເຮົາໄວ້ບ່ອນເກົ່ານີ້ແຫຼະພີ່ນ້ອງ. ຫຼັງຈາກທີ່ວ່າເຮົາເອົາໜູຫັ້ນອອກເນາະ ແລ້ວເຮົາກະເອົາກັບດັກວາງໄວ້ບ່ອນເກົ່າ, ຫຼັງຈາກນັ້ນເຮົາກະຊິໄດ້ຍ່າງໄປຢາມຫຼັງຕໍ່ໄປ. ອໍ ຫຼັງຕໍ່ໄປນີ້ບໍ່ຖືກຊ້ຳພີ່ນ້ອງເອີຍ. ນີ້ກັບດັກຂອງເຮົາ ເຮົາກະຊິໄວ້ນີ້ຄືເກົ່າແຫຼະພີ່ນ້ອງ, ມື້ໜ້າຈັ່ງມາຢາມໃໝ່. ຫຼັງອັນນີ້ ອໍ ກັບຫາຍພີ່ນ້ອງ. ເຮົາວາງໄວ້ບ່ອນນີ້ແຫຼະ ແຕ່ວ່າບໍ່ເຫັນກັບດັກຂອງເຮົາ. ສົງໄສມັນຊິລາກລົງໄປລຸ່ມຄືຫຼັງມື້ກີ້ຫັ້ນແຫຼະພີ່ນ້ອງ. ດຽວເຮົາມາລຸ້ນເບິ່ງນຳກັນ. ວ້າ ມັນລັ່ນຢູ່ພີ່ນ້ອງ ແຕ່ວ່າມັນບໍ່ຖືກ. ເຫຼືອແຕ່ກັບໄວ້ນີ້. ດຽວເຮົາຊິວາງໄວ້ຄືເກົ່າ. ເອົາພີ່ນ້ອງ ຫຼັງຈາກທີ່ວ່າເຮົາຢາມໄປສີ່ຫ້າຫຼັງແລ້ວເນາະ ວ່າຖືກໂຕດຽວ, ສ່ວນຫຼາຍມັນບໍ່ມາກິນເນາະພີ່ນ້ອງ. ແລ້ວເຮົາມາຮອດຈຸດນີ້ ເຮົາກະຊິມາເບິ່ງຫຼັງຕໍ່ໄປເນາະພີ່ນ້ອງ. ວ້າ ນີ້ໆ ຖືກອີກແລ້ວພີ່ນ້ອງ, ຖືກໂຕໜຶ່ງ. ພວກນີ້ແຫຼະທີ່ມັນມັກມາກິນທີ່ເຮົາປູກນະພີ່ນ້ອງ. ຕອນນີ້ເຮົາກະມາຮອດຫຼັງທີໜຶ່ງ ຫຼັງຕໍ່ໄປເນາະພີ່ນ້ອງ. ນີ້ ຖືກອີກແລ້ວ ຖືກອີກແລ້ວພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກະຢາມກັບດັກຂອງເຮົາແຕ່ລຸ່ມພຸ້ນມາຂຶ້ນເທິງພີ່ນ້ອງ. ເຮົາກະຢາມໄປ 10 ປາຍຫຼັງເນາະ, ເຫັນວ່າ ກັບດັກຂອງເຮົາກະຖືກຢູ່ເນາະ ຖືກຢູ່ໃນສາມສີ່ໂຕນີ້ແຫຼະພີ່ນ້ອງ. ດຽວນີ້ເຮົາກະຍ່າງຂຶ້ນເມືອຟາກເທິງ ເພື່ອຊິໄປຢາມຢູ່ທາງຝັ່ງນັ້ນເນາະພີ່ນ້ອງ. ຕອນນີ້ເຮົາກະຢູ່ໃນສວນສາລີຂອງເຮົາຫັ້ນນະພີ່ນ້ອງ. ສາລີຂອງເຮົາຍັງບໍ່ທັນອອກເທື່ອ ເພາະວ່າເຮົາຫາກະປູກໄດ້ແຕ່ 3-4 ວັນໄດ້ພີ່ນ້ອງ. ເອົາ ຫຼັງຈາກທີ່ວ່າເຮົາຢາມທາງລຸ່ມຫັ້ນຂຶ້ນເມືອເນາະພີ່ນ້ອງ ເຮົາກະໄດ້ຍ່າງຂຶ້ນມາຮອດຈຸດທາງເທິງພີ້ ເປັນຈຸດທີ່ສູງພີ່ນ້ອງ. ມັນຊິໄດ້ໃຫ້ພີ່ນ້ອງເຮົາໄດ້ເຫັນພາບມຸມສູງເນາະພີ່ນ້ອງ ພາບພູຜາປ່າດົງ ທິວທັດທຳມະຊາດຢູ່ໃນບ້ານຂອງເຮົາເນາະພີ່ນ້ອງ. ຢູ່ບ້ານເຮົາກະຈັ່ງຊີ້ແຫຼະພີ່ນ້ອງ ເປັນພູທີ່ສູງ ມີພູເຂົາ ມີປ່າໄມ້ ມີຫ້ວຍຮ່ອງທີ່ເລິກເນາະພີ່ນ້ອງ. ສັງເກດເບິ່ງນຳກັນຫັ້ນແຫຼະພີ່ນ້ອງ ບໍ່ເຫັນມີທົ່ງພຽງ ບໍ່ມີບ່ອນເຮັດນາ ສ່ວນຫຼາຍກະມີແຕ່ເຮັດໄຮ່ເນາະພີ່ນ້ອງ ເຮັດໄຮ່ປູກເຂົ້ານັ້ນເອງແຫຼະພີ່ນ້ອງ. ບາງຄອບຄົວກະເຮັດໄຮ່ປູກເຂົ້າ ບາງຄອບຄົວກະເຮັດສວນເຂົ້າໂພດເນາະ ດັ່ງທີ່ເຫັນນຳກັນຫັ້ນແຫຼະພີ່ນ້ອງ ເພື່ອເຮັດໃຫ້ຊີວິດການເປັນຢູ່ດີຂຶ້ນເນາະ ລ້ຽງຊີບພາຍໃນຄອບຄົວ ກະປະມານນີ້ແຫຼະພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກທີ່ວ່າເຮົາຢາມຟາກນັ້ນແລ້ວ ເຮົາກະໄດ້ຍ່າງມາຢາມຢູ່ທາງຟາກນີ້ເນາະພີ່ນ້ອງ. ເຮົາກະຊິໄດ້ຍ່າງລົງໄປລຸ່ມພຸ້ນແຫຼະພີ່ນ້ອງ ເລີ່ມຈຸດນີ້ແຫຼະ ເຮົາກະວາງໃສ່ຟາກນັ້ນໄປ ຈົນຂຶ້ນໄປຮອດຢູ່ຝັ່ງເທິງຫັ້ນ. ເອົາເປັນວ່າມັນຊິຖືກຫຼືບໍ່ເນາະ ເຮົາໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເຮົາກະຍ່າງມາຮອດ ອໍ ຫຼັງນີ້ບໍ່ຖືກຊ້ຳເນາະພີ່ນ້ອງ ຢູ່ລຸ່ມ ເຮົາວາງໃສ່ ກະເຫັນມັນຂຸດກິນຢູ່ ແຕ່ວ່າບໍ່ເຫັນຖືກຫຍັງຊ້ຳ. ເຮົາກະຊິໄດ້ຍ່າງໄປຢາມເບິ່ງຫຼັງຕໍ່ໄປເນາະພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກທີ່ວ່າເຮົາຢາມໄປກະເມື່ອຍເຕີບເນາະ ແຕ່ວ່າກັບດັກຂອງເຮົາກະຍັງບໍ່ແລ້ວເທື່ອ. ເບິ່ງທາງທີ່ເຮົາໄປເນາະ ກະແຕ່ເທິງພຸ້ນແຫຼະ ແຕ່ເທິງພຸ້ນຍ່າງລົງມາຮອດພີ້ ແລ້ວກະເຊົາເອົາແຮງໜ້ອຍໜຶ່ງ ແລ້ວເຮົາກະຊິໄດ້ຢາມຫຼັງຕໍ່ໄປເນາະພີ່ນ້ອງ. ປາ ມາເບິ່ງເນາະ ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງ ນີ້ບ່ອນເຮົາໃສ່ນະ ຖືກອີກແລ້ວພີ່ນ້ອງເອີຍ ຖືກໂຕໜຶ່ງ. ຫຼັງຈາກທີ່ເຮົາຢາມຫຼັງເມື່ອກີ້ເນາະ ເຮົາເອົາໜູຫັ້ນອອກແລ້ວ ເຮົາກະຊິໄດ້ວາງກັບດັກຂອງເຮົາໄວ້ບ່ອນເກົ່າ ຫຼັງຈາກນັ້ນເຮົາກະຊິໄດ້ລົງໄປຢາມຫຼັງຕໍ່ໄປເນາະພີ່ນ້ອງ. ເບິ່ງສະພາບເສັ້ນທາງ ຄັນຄົນທີ່ວ່າບໍ່ຖະໜັດເລື່ອງການເດີນປ່ານີ້ ຖືວ່າໄປບໍ່ລອດເລີຍພີ່ນ້ອງ ຄວາມຊັນ. ວ້າເນາະ ພີ່ນ້ອງ ມັນກິນເຫຍື່ອທີ່ເຮົາໃສ່ ແຕ່ວ່າກັບດັກຂອງເຮົາບໍ່ລັ່ນເນາະພີ່ນ້ອງ. ດຽວເຮົາຊິເອົາກັບດັກເຮົາວາງໄວ້ຄືເກົ່າເນາະພີ່ນ້ອງ ຊິເອົາອັນເຫຍື່ອລໍ້ມາໃສ່ຕື່ມເນາະພີ່ນ້ອງ. ເອົາ ພີ່ນ້ອງ ເຮົາຍ່າງມາເບິ່ງຫຼັງຕໍ່ໄປເນາະພີ່ນ້ອງ. ວ້າ ຖືກໜູນ້ອຍເນາະພີ່ນ້ອງ ເບິ່ງໄປ ຈຳພວກນີ້ແຫຼະທີ່ມັນມັກມາກິນເຫຍື່ອ ມາກິນສາລີທີ່ເຮົາປູກນະພີ່ນ້ອງ. ດຽວເຮົາຊິຈັດການມັນເບິ່ງ ເຈັບໃຈແຮງນະພີ່ນ້ອງເອີຍ. ເອົາ ພີ່ນ້ອງ ຫຼັງຈາກທີ່ວ່າເຮົາຢາມກັບດັກຂອງເຮົາໝົດແລ້ວເນາະ ເຮົາກະຊິໄດ້ເມືອນັບວ່າກັບດັກຂອງເຮົາໃນມື້ນີ້ເນາະ ມັນຖືກຈັກໂຕເນາະ. ດຽວເຮົາຊິພາພີ່ນ້ອງ FC ເຮົາໄປເບິ່ງນຳກັນເລີຍເນາະ. ເຮົາຊິໄດ້ຂຶ້ນເມືອເທິງພຸ້ນແຫຼະ. ເຮົາກະຊິໄດ້ຂຶ້ນໄປຢູ່ເທິງເນາະພີ່ນ້ອງ ບ່ອນມັນໃກ້ໆເສັ້ນທາງທີ່ເຮົາຊິເມືອເນາະ ໃກ້ໆບ່ອນເຮົາໄວ້ລົດຫັ້ນແຫຼະ. ເຮົາກະຊິໄດ້ນັບເບິ່ງວ່າມັນຖືກບໍ່ເນາະ ພາຍໃນມື້ນີ້ນະ ຫຼືວ່າມັນບໍ່ຖືກ ຖືກໜ້ອຍຖືກຫຼາຍສ່ຳໃດເນາະ ເຮົາເບິ່ງນຳກັນຫັ້ນແຫຼະພີ່ນ້ອງ. ຕອນນີ້ກະເມື່ອຍເຕີບເນາະພີ່ນ້ອງ ຢາມກັບດັກໃນມື້ນີ້ນະ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາໄດ້ຢາມກັບດັກຂອງເຮົາໃນມື້ນີ້ເນາະ ເຮົາຊິໄດ້ເບິ່ງວ່າມັນຖືກໜ້ອຍຖືກຫຼາຍສ່ຳໃດເນາະ ເຮົາມາເບິ່ງນຳກັນເລີຍເນາະພີ່ນ້ອງ. ນີ້ ໜຶ່ງ ສອງ ໄດ້ປະມານຫ້າຫົກໂຕເນາະພີ່ນ້ອງ. ດຽວເຮົາຊິມ້ຽນເຄື່ອງມ້ຽນຂອງ ເຮົາກະຊິໄດ້ເມືອເນາະ ເພາະວ່າເຮົາກະໄດ້ໄປວຽກທາງອື່ນຕໍ່ເນາະພີ່ນ້ອງ. ເອົາພີ່ນ້ອງ ຫຼັງຈາກທີ່ວ່າເຮົາຢາມກັບດັກພາຍໃນມື້ນີ້ເນາະ ກະຖືວ່າສຳເລັດຮຽບຮ້ອຍແລ້ວເນາະພີ່ນ້ອງ. ການຢາມຂອງເຮົາກະຖືກຫຼາຍເນາະ ຖືກປະມານຫ້າຫົກໂຕ ຖືວ່າພໍໄດ້ຢູ່ເນາະ. ສຳລັບເນາະ ຄົນໃດທີ່ວ່າຫາກເຫັນຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງ. ເພາະວ່າຊ່ອງຂອງເຮົາກໍເປັນອີກຊ່ອງທາງໜຶ່ງທີ່ນຳສະເໜີກ່ຽວກັບວິຖີຊີວິດຂອງຄົນຊົນເຜົ່າຢູ່ໃນຊົນນະບົດລາວເນາະພີ່ນ້ອງ, ໂດຍສະເພາະແມ່ນທາງພາກເໜືອຂອງປະເທດລາວເຮົາ. ເພາະວ່າສ່ວນຫຼາຍນະ ກະບໍ່ຄ່ອຍໄດ້ເຫັນມີຄົນໃດເນາະທີ່ນຳສະເໜີວິຖີຊີວິດຈັ່ງຊີ້ນະພີ່ນ້ອງ. ເພາະວ່າຂ້ອຍກະເປັນຄົນໜຶ່ງ ເປັນຄົນຊົນເຜົ່າເນາະ ຊົນເຜົ່າຂະມຸ ຢູ່ທາງພາກເໜືອຂອງລາວ. ຊົນເຜົ່າຂະມຸຂອງເຮົາກະເປັນຊົນເຜົ່າກຸ່ມນ້ອຍໆເນາະພີ່ນ້ອງ ທີ່ວ່າດຳລົງຊີວິດຢູ່ໃນທາງພາກເໜືອ ສ່ວນຫຼາຍກະຢູ່ໃນພາກເໜືອລົງຮອດພາກກາງເນາະພີ່ນ້ອງ ຂອງປະເທດລາວ. ກະທາງໃຕ້ກະບໍ່ຄ່ອຍໄດ້ມີເນາະພີ່ນ້ອງ. ເພາະສະນັ້ນເນາະ ຄົນໃດທີ່ວ່າຫາກເຫັນຄລິບນີ້ກໍຢ່າລືມກົດໄລກົດແຊເດີພີ່ນ້ອງ ເພື່ອເຮົາຊິໄດ້ເຮັດຄລິບຕໍ່ໄປເນາະ ບໍ່ວ່າຈະເປັນວິຖີຊີວິດ ການທຳມາຫາກິນ ການຢູ່ການກິນ ຮີດຄອງປະເພນີຕ່າງໆເນາະ ເຮົາກະຊິໄດ້ບັນທຶກເກັບຄລິບຕ່າງໆໃຫ້ພີ່ນ້ອງ FC ເຮົາໄດ້ເບິ່ງນຳກັນເນາະພີ່ນ້ອງ. ບໍ່ວ່າຈະເປັນຄົນລາວເນາະ ຄົນໄທ ຄົນລາວທີ່ຢູ່ຕ່າງແດນເນາະ ໂດຍສະເພາະຄົນທີ່ອອກໄປທຳມາຫາກິນ ໄປຫາເງິນຫາຄຳຢູ່ໃນຕ່າງເມືອງ ຕ່າງແຂວງ ຕ່າງປະເທດເນາະ ກະຢ່າລືມກົດໄລກົດແຊກັນເດີພີ່ນ້ອງ ເພາະວ່າອາດຊິຢູ່ດົນເນາະ ກະຄິດຮອດບ້ານເກີດເມືອງນອນ ຄິດຮອດບ່ອນທີ່ວ່າພໍ່ແມ່ເຮົາເຄີຍຢູ່ເນາະ. ກະຢ່າລືມກົດໄລກົດແຊເພື່ອເປັນກຳລັງໃຈກັນເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.